ສະບາຍດີ. ມາຫຍັງ? ພວກເຮົາມາຫຍັງນີ້? ມາຢູ່ຫ້ອງການ. ທັກທາຍສະບາຍດີ. ໃສ່ແອັບ ລອງໃສ່ແອັບເບິ່ງ. ຊື່ຫຍັງ? ແນະນຳຊື່ແດ່. ມີຄົນຖາມຫາຟ້າໃສຢູ່. ສະບາຍດີ, ນ້ອງເອງຊື່ນາງພິມ. ຍັງຈື່ພິມ. ຊື່ວັນຄຳ. ຊື່ວັນຄຳ. ວັນຄຳບໍ່ຄ່ອຍໄດ້ເຂົ້າຄລິບນຳອາຈານເນາະ ວັນຄຳເນາະ. ແມ່ນ. ມີແຕ່ພິມ ພິມກັບຟ້າໃສ. ຟ້າໃສຫາຍໄປທາງໃດ? ຢູ່ຫໍພັກອະ? ແມ່ນ. ນະພິມ. ຢູ່ຫໍພັກ. ຢູ່ຫໍພັກ. ມື້ອື່ນວັນເສົາ ມື້ວັນທິດ. ວັນເສົາວັນທິດຊິໄປຫຍັງ? ຢູ່ຫໍພັກ. ຢູ່ຫໍພັກ. ບໍ່ໄປຫຼິ້ນນ້ຳຂອງບໍ່? ຢາກ. ຢາກໄປຕິ? ໄປເກັບຜັກບໍ່ວັນເສົາວັນທິດ? ອາຈານໄພກໍໄປ. ມີຄົນຄິດຮອດກໍພິມ. ມີ. ນ້ອງພິມໄປໃຫນ? ນີ້ ນ້ອງພິມຢູ່ທາງຫຼັງນີ້ເດີ. ແລ້ວກໍຖາມຫາອັນຟ້າໃສ, ຟ້າໃສໄປໃຫນ? ຟ້າໃສຢູ່ຫໍພັກເນາະ ພິມເນາະ. ແມ່ນ. ເຮົາກໍຢູ່ຫໍພັກຢູ່ໂຮງຮຽນນີ້ແຫຼະ ແຕ່ເຮົາບໍ່ມີເວລາຈະເຮັດຄລິບນຳກັນເນາະ ເນາະພິມເນາະ, ບໍ່ໄດ້ເຂົ້າຄລິບນຳກັນ. ມື້ນີ້ມາທັກທາຍ ບໍ່ມີຫຍັງຫຼາຍ ມາທັກທາຍ ມາຢູ່ຫ້ອງການ. ອາກາດຮ້ອນໂຄດໆເລີຍ ໂຄດຮ້ອນ. ຮ້ອນບໍ່ພິມ? ຮ້ອນ. ຮ້ອນຫຼາຍ ຈົນເຈັບຫົວ ຫົວຈົນຈະລະເບີດແລ້ວ. ທຸກຄົນເບິ່ງຢູ່ໃສ ຈັງຫວັດໃດ ລືມຄອມເມັນບອກແດ່ເນາະ. ຕອນນັ້ນແຜ່ນດິນໄຫວນະ ຮູ້ສຶກແນວໃດພິມ? ວັນຄຳ ຮູ້ສຶກຢ້ານ. ຊິມາຖາມຄວາມຮູ້ສຶກ. ຢ້ານດິນຖະຫຼົ່ມ. ບໍ່ຢ້ານເຮືອນຖະຫຼົ່ມຕິ? ວັນຄຳ ຮູ້ສຶກແນວໃດວັນຄຳ? ຢ້ານ ໃຈສັ່ນເລີຍ. ໃຈສັ່ນ. ຄິດວ່າເປັນລົມ. ຄິດວ່າເປັນລົມ. ພວກນ້ອງກໍມີໂທລະສັບບໍ່? ຫື? ມີອະ? ມີ. ໄດ້ເບິ່ງຂ່າວບໍ່? ເບິ່ງ. ເບິ່ງ. ຢູ່ຝັ່ງໄທເນາະ ຕຶກຖະຫຼົ່ມ. ນີ້ຄູກໍຂໍສະແດງຄວາມເສຍໃຈນຳເນາະ ແລ້ວກໍເຮັດຄລິບໜຶ່ງເທື່ອແລ້ວຫັ້ນເນາະ ມີ FC ຄອມເມັນວ່າ ຄລິບກັບພາບ ຈັກມັນຢູ່ໄທ ຢູ່ອັນມຽນມາ ຢູ່ພະມ້າ ຄລິບທີ່ວ່າຂໍລົງຄລິບກ່ອນຫັ້ນແມ່ນ ຄລິບທີ່ວ່າໄປທ່ຽວຝັ່ງໄທ ແຕ່ວ່າບາງຄລິບເນາະ ບາງຄລິບກໍແມ່ນຄລິບທີ່ວ່າ FC ເພິ່ນສົ່ງມາໃຫ້ເນາະ ເປັນຕຶກຖະຫຼົ່ມຫັ້ນ ອັນນັ້ນຄລິບທາງຝັ່ງໄທ ແລ້ວກະມີຄລິບ ມີຮູບພາບເນາະ ຮູບພາບ ບາງຮູບພາບກໍເປັນຮູບພາບທາງປະເທດມຽນມາເນາະ ແລ້ວກະເຫັນທາງການລາວກໍເອົາທະຫານ ເອົາແມ່ທະຫານເນາະ ໄປຊ່ວຍປະເທດເພື່ອນບ້ານຢູ່ພະມ້າເນາະ ຄືແຜ່ນດິນໄຫວຢູ່ໃຈກາງເມືອງ ໃຈກາງປະເທດຂອງປະເທດມຽນມາ ຫຼືວ່າພະມ້າ. ພວກນ້ອງຮູ້ບໍ່ວ່າແຜ່ນດິນໄຫວເກີດຢູ່ໃສ? ບໍ່ຮູ້. ບໍ່ຮູ້. ເມື່ອກີ້ອາຈານວ່າເກີດຢູ່ໃສເມື່ອກີ້ຫັ້ນ? ຢູ່ປະເທດຫຍັງ? ປະເທດໄທ ປະເທດມຽນມາ ພະມ້າ. ຂະໜາດເວົ້າໄປເມື່ອກີ້ໄດ໋ນີ້ຫັ້ນ. ເທື່ອແລ້ວອັນ ເອື້ອຍອັນທີ່ວ່າລົມນຳພວກນ້ອງເທື່ອແລ້ວຫັ້ນນີ້ ລາວຕັ້ງເຟສໃໝ່ເນາະ ລາວທັກມາຫາອາຈານ ແຕ່ບໍ່ໄດ້ລົມ ບໍ່ໄດ້ລົມດົນ. ລາວວ່າຍັງຄິດຮອດຢູ່ ແຕ່ວ່າບໍ່ຄ່ອຍຈະມີເວລາ ແລ້ວກະອາກາດແດ່ ແລ້ວກະວຽກຫຼາຍແດ່ຫັ້ນນະ ຍັງບໍ່ໄດ້ບອກພວກນ້ອງ. ຕຶກຖະຫຼົ່ມຫັ້ນຢູ່ປະເທດພະມ້າ ຫຼືວ່າມຽນມາເນາະ. ນັກຮຽນບາງຄົນກໍບໍ່ຮູ້ວ່າຕຶກ ບໍ່ແມ່ນ ແຜ່ນດິນໄຫວເນາະ ແຜ່ນດິນໄຫວຫັ້ນເກີດຢູ່ປະເທດພະມ້າເນາະ ຢູ່ປະເທດພະມ້າ. ນ້ອງໆບາງຄົນກໍອາດຈະບໍ່ຮູ້ເນາະ ເພາະວ່ານ້ອງບາງຄົນກໍບໍ່ມີໂທລະສັບ ມີກໍບາງເທື່ອກໍບໍ່ໄດ້ເຕີມເນັດ ແມ່ນລະພິມ? ແມ່ນ. ດີແຕ່ໃສ່ຫຼັກ 9 ເນາະ ພິມເນາະ. ໃສ່ຫຼັກ 9 ນີ້ເຂົາໃຫ້ແຊັດຟຣີແມ່ນນະ. ແມ່ນ. ບາງເທື່ອນີ້ແຊັດຫາ ໂທຫານີ້ວ່າບໍ່ໄດ້ ຍ້ອນວ່າບໍ່ໄດ້ເຕີມເນັດ ເພິ່ນວ່າ ບໍ່ມີເງິນເຕີມເນັດ. ຂາດເນັດເປັນເດືອນ. ຂາດເນັດເປັນເດືອນວ່າຊັ້ນເນາະ. ນ້ອງໆກໍຢູ່ໄກບ້ານ. ວັນຄຳຢູ່ບ້ານໃດ? ວັນຄຳ ບ້ານໃໝ່. ບ້ານໃໝ່ ຢູ່ເມືອງ ເມືອງຜາອຸດົມ. ເມືອງຜາອຸດົມ. ພິມກໍຢູ່ເມືອງ ຜາອຸດົມ. ຜາອຸດົມເນາະ. ນີ້ເຮົາຢູ່ໂຮງຮຽນ ໂຮງຮຽນຫຍັງ? ມສ ມສ ຊົນເຜົ່າ. ມສ ຊົນເຜົ່າ. ຄລິບນີ້ມາລົມນຳນ້ອງໆ ແລ້ວກະບໍ່ໄດ້ລົງຄລິບດົນເນາະ ກະໄດ້ລົງຢູ່ ແຕ່ວ່າເປັນຄລິບສັ້ນ ເພາະວ່າບໍ່ຄ່ອຍຈະມີເວລາ. ບໍ່ແມ່ນບໍ່ຄ່ອຍຈະມີເວລາເນາະ ເພາະວ່າຊ່ວງນີ້ກໍບໍ່ສະບາຍແດ່ ແລ້ວກໍເຫັນຂ່າວ ເຫັນ ຢາກລົງເນາະ ແລ້ວກະຢາກພານ້ອງໆເຮັດຄລິບເນາະ. ນ້ອງໆບາງຄົນກະຖາມຫາວ່າ ອາຈານຢາກເຂົ້າຄລິບນຳຫັ້ນນະ. ບໍ່ແມ່ນວ່າອາຈານບໍ່ຢາກພານ້ອງໆເຮັດຄລິບເນາະ ບໍ່ແມ່ນວ່າບໍ່ຢາກພານ້ອງໆເຂົ້າຄລິບ ເຮັດຄລິບໃຫ້ເບິ່ງຊີວິດ ການໃຊ້ຊີວິດປະຈຳວັນຢູ່ຫໍພັກ ຄືກົກປາຍສາເຫດເນາະ ເຫດຜົນທີ່ວ່າບໍ່ຄ່ອຍໄດ້ລົງກໍຄືວຽກຫຼາຍແດ່ ແລ້ວກໍບໍ່ສະບາຍເນາະ ຍ້ອນສຸຂະພາບ. ຊ່ວງແລ້ວກໍໄປຝັ່ງໄທ ໄປຕໍ່ຢາ. ຢາກໄປບໍ່ພິມ? ຢາກ. ຢາກໄປ ຢາກໄປຝັ່ງໄທ. ມີຮູບບໍ່? ມີຮູບບັດບໍ່? ຮູບບັດ. ບໍ່. ພິມບໍ່ມີຮູບບັດຕິ? ບໍ່ມີຮູບບັດ. ຖ້າວ່າມີຮູບບັດເນາະ ເວລາອາຈານໄປຝັ່ງໄທຫັ້ນນະ ອາຈານໄປຕໍ່ຢາຫັ້ນນະ ຖ້າຢາກໄປເນາະ ກຽມຮູບບັດໜຶ່ງໃບ ຄ່າລົດກໍບໍ່ແພງເນາະ. ໄປກະໄປວັນເຂົ້າການເນາະ. ຖ້າວ່າຊ່ວງແລ້ວ ຊຸດກ່ອນນີ້ ຊຸດທີສອງນີ້ ຂໍໄປນັດ ໝໍນັດ ຂໍໃຫ້ເຂົາໃສ່ວັນຈັນ ເພາະວ່າວັນຈັນຕອນແລງບໍ່ມີຊົ່ວໂມງສອນ ກໍເລີຍໄປວັນຈັນ. ຊຸດນີ້ນັດວັນສຸກ ເພາະວ່າວັນສຸກນີ້ມີຊົ່ວໂມງສອນແຕ່ຊົ່ວໂມງດຽວ ແລ້ວກະຫຼັງຈາກນັ້ນກໍວ່າງ ແລ້ວຕອນແລງນັກຮຽນຈະລ້າງຫ້ອງ ລ້າງຫ້ອງເນາະ ພິມເນາະ ລ້າງຫ້ອງ ເຊັດຫ້ອງ ທຳຄວາມສະອາດ ເກັບຂີ້ເຫຍື້ອ ກວາດຫ້ອງ ແລ້ວກໍເກັບຂີ້ເຫຍື້ອອ້ອມໂຮງຮຽນເນາະ ພິມເນາະ. ແລ້ວກໍເກັບຂີ້ເຫຍື້ອອ້ອມໂຮງຮຽນ ໃນໂຮງຮຽນ ແລ້ວກໍນອກໂຮງຮຽນ. ຢູ່ໂຮງຮຽນເຮົານີ້ເກັບຂີ້ເຫຍື້ອທຸກມື້ ມື້ລະຈັກເທື່ອພິມ? ມື້ລະສອງເທື່ອ. ສອງເທື່ອ ຕອນຄືພັກຜ່ອນ 20 ນາທີເນາະພິມເນາະ. ແມ່ນ. ທີ່ຈິງນະ ສາມເທື່ອພຸ້ນ ຄືຕອນເຊົ້າ ອັນນັ້ນແຍກເປັນໜ່ວຍເນາະພິມເນາະ. ຄືແຕ່ລະໜ່ວຍ ແຕ່ລະມື້ຕ້ອງໄດ້ກວາດ ມາກວາດຫ້ອງ ມາກວາດຫ້ອງຕອນເຊົ້າ ແລ້ວກະພັກຜ່ອນ 20 ນາທີ ເກັບຂີ້ເຫຍື້ອລວມເນາະ. ແລ້ວກະຕອນແລງ ຫຼັງຈາກເລີກໂຮງຮຽນ ຖ້າບໍ່ໄປເຮັດສວນກະແມ່ນແບ່ງ ບາງຫ້ອງກະໄດ້ໄປລົງສວນຄົວເນາະພິມເນາະ. ຄືເຮົາປູກຜັກ ມີ FC ຜູ້ໜຶ່ງເພິ່ນວ່າຈະຊື້ແກ່ນຜັກມາ ຈົນຮອດມື້ນີ້ບໍ່ເຫັນຊື້. ອັນນີ້ຄູອໍກໍຢ້ານນ້ອງໆວ່າຄູອໍຕົວະເນາະ ບໍ່ມີຜູ້ໃດຊື້ເນາະ ແບບເຂົາວ່າຈະຊື້ແຕ່ບໍ່ໄດ້ຊື້ເນາະ. ນີ້ກໍມາລົມທັກທາຍເນາະ ວ່າເປັນຫຍັງບໍ່ໄດ້ລົງຄລິບນຳກັນດົນໆເນາະພິມເນາະ. ທີ່ຈິງເຮົາກະຢູ່ຫໍພັກຢູ່ໂຮງຮຽນນີ້ແຫຼະເນາະ. ສຳລັບຄລິບນີ້ກໍຈະມີແຕ່ສ່ຳນີ້ເນາະ. ຖ້າມີເວລາມີໂອກາດ ດຽວເຮົາຈະພາໄປຢາມໂຮງຮຽນເນາະພິມເນາະ. ສຳລັບຄລິບນີ້ເຮົາຕ້ອງກ່າວຄຳວ່າສະບາຍດີ. ພົບກັນຄລິບໜ້າ. ບາຍບາຍ. ບໍ່ໝົດຈັກເທື່ອ.